ສະບາຍດີທ່ານຜູ້ຊົມ ສະຫວັດດີຄັບ ແລະ ຂໍຕ້ອນຮັບທຸກທ່ານນະ ເຂົ້າສູ່ຊ່ອງບ່າວເມືອງຫຼວງເນາະ. ບອກເລີຍວ່າສຳລັບຕອນນີ້ເນາະ ກະແສຂ່າວກ່ຽວກັບເລື່ອງຊາຍແດນເນາະ ຢູ່ທາງໂຊຊຽວນີ້ ບອກເລີຍວ່າປັດຈຸບັນກໍເປັນທີ່ຫຼາຍຄົນນີ້ໃຫ້ຄວາມສົນໃຈ ແລະກະຫຼາຍໆຄົນຕິດຕາມເລີຍເນາະ, ໂດຍສະເພາະກໍແມ່ນກ່ຽວກັບເລື່ອງຂອງຂ່າວຊາຍແດນເນາະ ປະເທດໄທ ປະເທດລາວ ແລ້ວກໍກຳປູເຈຍເນາະ ເຊິ່ງວ່າເປັນສາມປະເທດທີ່ມີຊາຍແດນທີ່ຕິດຈອດກັນນັ້ນເອງເນາະ. ແລ້ວກໍໃນທີ່ຜ່ານມານີ້ກໍເຫັນມີຫຼາຍໆຄົນໄປແຊຄລິບເນາະ ກ່ຽວກັບທະຫານລາວເນາະ ທີ່ວ່າໄດ້ມີການນຳໃຊ້ລົດເນາະ ພ້ອມດ້ວຍກຳລັງທະຫານເນາະ ຫຼາຍໆຄົນເນາະ ໃນການທີ່ວ່າເປັນການເຄື່ອນໄຫວເນາະ ຫຼືວ່າເປັນການຂັບເຄື່ອນເປັນ ໜ້າຈະເປັນອາວຸດເນາະ ເຊິ່ງວ່າຢູ່ທາງດ້ານຫຼັງກໍຈະມີຜ້າຫໍ່ຫຸ້ມເນາະ ເບິ່ງໄກໆແລ້ວກໍອາດຈະເປັນປືນໃຫຍ່ ເຊິ່ງວ່າຫຼາຍໆຄົນກໍຄິດວ່ານີ້ອາດຈະເປັນການທີ່ວ່າທະຫານລາວເຮົາເນາະ ໃຫ້ຄວາມກຽມພ້ອມ ຫຼືວ່າພ້ອມໃນການຮັບມືຢູ່ທີ່ຊາຍແດນຂອງກຳປູເຈຍ ໂດຍສະເພາະກໍແມ່ນຢູ່ທາງອັດຕະປື ທີ່ວ່າມີຊາຍແດນຕິດກັບ ທາງພາກໃຕ້ຂອງລາວເນາະ ທີ່ມີຊາຍແດນຕິດກັບທາງກຳປູເຈຍ. ອັນນັ້ນກໍເຮັດໃຫ້ມີຫຼາຍຄົນກໍວ່າ ໂອ້ ອາດຈະມີຄວາມເປັນໄປໄດ້ ຫຼືວ່າເອົາແລ້ວແຫຼະເນາະ ປະເທດລາວເລີ່ມລົງມືແລ້ວນະຕອນນີ້ເນາະ ເລີ່ມລົງມືແລ້ວໃນການທີ່ວ່າກະກຽມໃນການປ້ອງກັນ ຫຼືວ່າການປະທະກັບຊາຍແດນຂອງກຳປູເຈຍເນາະ. ອັນນັ້ນກໍເປັນຫຼາຍໆຄວາມຄິດເຫັນຂອງທາງໂຊຊຽວເນາະ ທີ່ກູໄດ້ຕິດຕາມເບິ່ງ ກູກໍຮູ້ສຶກແບບ ໃນຄວາມສ່ວນຕົວກູນະ ກູກໍຮູ້ສຶກວ່າ ເອີຍ ມັນຈະມີຄວາມເປັນໄປໄດ້ບໍ່ ຫຼືວ່າມັນຈະເປັນຈັ່ງໃດເນາະ. ໃນຄວາມຄິດກູກໍບໍ່ຢາກໃຫ້ມີເຫດການແບບນີ້ເນາະ ບໍ່ຢາກໃຫ້ມີການປະທະຊາຍແດນເກີດຂຶ້ນນັ້ນເອງນະທຸກຄົນເນາະ ເຊິ່ງວ່າມັນມີຜົນກະທົບຫຼາຍໆຢ່າງເນາະ ຕໍ່ກັບປະຊາຊົນ ຕໍ່ກັບປະເທດ ຕໍ່ກັບຄວາມໝັ້ນຄົງຂອງທັງສອງປະເທດນັ້ນເອງເນາະ. ແຕ່ອີກຕື່ມທາງດ້ານໜຶ່ງເນາະ ຢູ່ທາງຝັ່ງ ສປປ ລາວນີ້ ກໍໂດຍສະເພາະກໍແມ່ນທາງຂ່າວຢ່າງເປັນທາງການຂອງລາວເຮົາກໍຍັງບໍ່ທັນໄດ້ອອກມາເຜີຍແຜ່ ຫຼືບໍ່ທັນໄດ້ມີການອອກມາຊີ້ແຈງເລື່ອງຂໍ້ມູນຄວາມຈິງອັນນີ້ໃຫ້ກັບພວກເຮົາໄດ້ເຫັນເທື່ອເນາະ ວ່າມັນເປັນຂ່າວແທ້ ຫຼືວ່າຂ່າວປອມ ຫຼືວ່າເປັນຂ່າວທີ່ສ້າງເກີດຂຶ້ນເພື່ອໃຫ້ເປັນກະແສພຽງແຕ່ຢູ່ໃນໂຊຊຽວເທົ່ານັ້ນເນາະ ທີ່ວ່າຍັງບໍ່ໄດ້ມີການອອກມາຊີ້ແຈງຊັດເຈນເຫດຜົນ ຫຼືວ່າຊີ້ແຈງຫຼັກຖານວ່າມັນເປັນຄລິບທີ່ຫາກໍເກີດຂຶ້ນ ຫຼືວ່າເປັນຄລິບເກົ່າທີ່ເຄີຍເກີດຂຶ້ນມາດົນແລ້ວ ແລ້ວມີບາງຄົນໄດ້ນຳເອົາຄລິບນີ້ມາສ້າງ ຫຼືມາປັ່ນກະແສ ເພື່ອສ້າງຄວາມ ເຂົາເອີ້ນວ່າສ້າງຄວາມຕື່ນຕະໜົກເນາະ ຫຼືວ່າເຮັດໃຫ້ຄົນນີ້ຕົກມົກຕົກໃຈກັນໄປຈັ່ງຊີ້ນະທຸກຄົນເນາະ. ອັນນີ້ທາງການລາວກໍຍັງບໍ່ໄດ້ມີການອອກມາຊີ້ແຈງຢ່າງຊັດເຈນ ຫຼືມາລາຍງານຢ່າງຊັດເຈນ ໂດຍສະເພາະກໍແມ່ນທາງກອງທັບລາວເນາະ ກໍບໍ່ໄດ້ເຫັນມີເນາະ. ແຕ່ວ່າອີກຕື່ມໃນເບື້ອງໜຶ່ງເນາະ ໂດຍສະເພາະອີກຕື່ມໃນເບື້ອງໜຶ່ງ ເຫັນວ່າກະຍັງໄດ້ມີເປັນທະຫານກອງທັບຂອງລາວນີ້ແຫຼະເນາະ ກະໄດ້ຍັງຄົງເບິ່ງແລ້ວຍັງຄົງບໍ່ໄດ້ມີບັນຫາຫຍັງເນາະ ກະຍັງຄົງມີຄວາມ ຄືນະ ສະຖານະການປົກກະຕິຢູ່ທີ່ຊາຍແດນເນາະ. ເນື່ອງຈາກວ່າກະກົດເອງກະໄດ້ມີເຫັນຄລິບໂຊຊຽວ ຄລິບທີ່ວ່າໜ້າຈະເປັນທະຫານລາວເນາະ ທີ່ວ່າໄດ້ມີການໄປຮ່ວມປັກ ເອີ້ນວ່າປັກເຂດໝາຍ ຫຼືວ່າປັກເຂດຊາຍແດນ ຮ່ວມກັບທາງທະຫານຂອງກຳປູເຈຍ ກໍຍັງຄົງເຫັນວ່າຍັງຄົງ ສະຖານະການຍັງຄົງປົກກະຕິ ຍັງຄົງເບົາບາງ ບໍ່ໄດ້ມີຫຍັງເນາະ ກໍເປັນການປັກຫຼັກເຂດໝາຍປົກກະຕິທົ່ວໆໄປເນາະ ໂດຍການຮ່ວມມືກັບທາງທະຫານກຳປູເຈຍ ເພື່ອໃຫ້ເກີດຄວາມເຂົ້າໃຈເຊິ່ງກັນແລະກັນເນາະ. ພໍໄດ້ມີຄລິບໂຕນີ້ລົງໄປທາງໂຊຊຽວເນາະ ກໍມີຄົນລາວເຮົາຫຼາຍໆຄົນກໍເຂົ້າໄປແຫ່ຄອມເມັນກັນເປັນຈຳນວນຫຼວງຫຼາຍ ໂດຍສະເພາະກໍແມ່ນສ່ວນໃຫຍ່ ສຽງສ່ວນໃຫຍ່ກໍຍັງຄົງໃຫ້ ຫຼາຍໆຄົນຍັງຄົງໃຫ້ເປັນສຽງດຽວກັນວ່າ ບໍ່ຢາກໃຫ້ມີການເກີດຜິດມົກຜິດໃຈກັນ ຫຼືວ່າບໍ່ໃຫ້ມີການຜິດໃຈກັນ ຫຼືວ່າບໍ່ໃຫ້ມີການບໍ່ເຂົ້າໃຈກັນ. ກໍສຳຄັນທີ່ສຸດກໍຄືຢາກໃຫ້ມີຄວາມສະເໝີພາບກັນເນາະ ໝາຍຄວາມວ່າບໍ່ໃຫ້ມີການປະທະເກີດຂຶ້ນ. ອັນນີ້ສຽງຄົນລາວສ່ວນໃຫຍ່ກໍຄືບໍ່ຢາກໃຫ້ມີການເກີດເລື່ອງການປະທະກັນລະຫວ່າງປະເທດລາວ ແລ້ວກໍກຳປູເຈຍ ກໍຍັງຄົງຢາກໃຫ້ມີການຮັກກັນສາມັກຄີກັນນັ້ນເອງເນາະ ສຳລັບປະເທດລາວກັບກຳປູເຈຍ. ອັນນີ້ເປັນທາງຝັ່ງການຄອມເມັນເນາະ ຂອງຄົນລາວເຮົາເນາະ ເປັນຈຳນວນຫຼວງຫຼາຍນັ້ນເອງເນາະ. ສ່ວນອີກຕື່ມພາບໜຶ່ງກໍຄືເປັນພາບທີ່ວ່າ ຄືຄົນທີ່ເຫັນກໍຈະເປັນພາບຂອງທະຫານລາວ ແລ້ວກໍທະຫານຂອງກຳປູເຈຍ ທີ່ວ່າໄດ້ມີການຖ່າຍຮູບຮ່ວມກັນເນາະ ພ້ອມແຄບຊັນເນາະ ພ້ອມແຄບຊັນທີ່ໄດ້ບອກໃຫ້ຮູ້ວ່າເປັນການປັກຫຼັກໝາຍເຂດແດນລະຫວ່າງປະເທດລາວ ແລ້ວກໍປະເທດກຳປູເຈຍ ໄດ້ສຳເລັດເສັດສິ້ນໄປແລ້ວເນາະ. ອັນນີ້ຖືວ່າກະສະເພາະຢູ່ຝັ່ງລາວນະ ຄືຢູ່ຝັ່ງລາວນະ ກະອັນນີ້ກໍກູດມາລາຍງານໃນຕາມຕົງເນາະ ຢູ່ທີ່ຝັ່ງລາວ ຄືກູດເອງກໍຍັງບໍ່ໄດ້ເຫັນມີຂ່າວເລີຍເນາະ ບໍ່ໄດ້ມີຂ່າວທີ່ວ່າອອກມາຢ່າງຊັດເຈນ ແລ້ວອອກມາຊັດເຈນ ຫຼືວ່າອອກມາໃຫ້ຂໍ້ມູນທີ່ເປັນທີ່ແນ່ນອນເລີຍວ່າ ກອງທັບລາວນີ້ເຄື່ອນໄຫວໄປແທ້ບໍ່ ຫຼືວ່າໄດ້ມີການນຳເອົາກອງກຳລັງນີ້ໄປຢູ່ໃກ້ໆຊາຍແດນແລ້ວບໍ່. ແຕ່ກູດຄິດວ່າໜ້າຈະມີການກະກຽມໄວ້ຢູ່ໃນສ່ວນໃດສ່ວນໜຶ່ງນັ້ນແຫຼະທຸກຄົນເນາະ, ອາດຈະເປັນການກະກຽມໄວ້ ແຕ່ອາດຈະບໍ່ເຖິງຂັ້ນວ່າຕ້ອງເປັນການລັກສະນະແບບ ເຖິງຂັ້ນຈະຕ້ອງໄດ້ໂຈມຕີ ຫຼືວ່າເຖິງຂັ້ນຈະຕ້ອງໄດ້ມີການໃຊ້ອາວຸດທີ່ມານາບຂູ່ ຫຼືມາຍິງກັນນະ. ແຕ່ກູດເຊື່ອວ່າ ໂດຍສະເພາະຢູ່ທີ່ຝັ່ງລາວ ປະເທດລາວນີ້ນະ ກໍຄືຄັນຖ້າມີສະຖານະການແບບນີ້ນະ ສຳຄັນທີ່ສຸດກໍຄືວ່າ ຄັນຖ້າວ່າມັນມີເຫດການທີ່ເກີດຂຶ້ນເນາະ ແລ້ວຫາກວ່າມີຝ່າຍໃດຝ່າຍໜຶ່ງ ຫຼືວ່າຢູ່ຝັ່ງກົງກັນຂ້າມ ຫາກມີການລົງມືແທ້ຈິງນະ ນີ້ກູດຄິດວ່າປະເທດລາວກໍໜ້າຈະມີການໂຕ້ຕອບຢ່າງແນ່ນອນເນາະ. ກູດຄິດວ່າ ກູດເຊື່ອໝັ້ນວ່າແບບນັ້ນເນາະ. ແຕ່ວ່າເມື່ອມັນມີເຫດການແບບນີ້ເກີດຂຶ້ນ ຫາກວ່າບໍ່ເຂົ້າໃຈກັນເທື່ອ ກໍຕ້ອງໄດ້ມີການເກີດການທີ່ວ່າເຂົາເອີ້ນເປັນການເຈລະຈາກັນກ່ອນນະ, ເຈລະຈາສ້າງຄວາມເຂົ້າໃຈກັນ ເພາະວ່າເລື່ອງຄວາມໝັ້ນຄົງນີ້ເປັນສິ່ງທີ່ຄ່ອນຂ້າງທີ່ຈະເຊນຊິທີບຫຼາຍເນາະ ລະຫວ່າງຕໍ່ສອງປະເທດເນາະ. ສະນັ້ນແລ້ວກໍຖືວ່າມັນເປັນໜຶ່ງໃນສະຖານະການ ຫຼືວ່າເປັນໜຶ່ງສະຖານະການທີ່ຫຼາຍໆຄົນຕ້ອງໄດ້ມີການຕິດຕາມຂ່າວຢ່າງມີສະຕິເນາະ ແລ້ວກໍຕ້ອງເສບຂ່າວໃຫ້ເບິ່ງ ໂດຍສະເພາະກໍແມ່ນຢາກໃຫ້ເບິ່ງການຊີ້ແຈງຢ່າງເປັນທາງການຂອງຈາກທາງຝັ່ງລາວເຮົາສາກ່ອນເນາະ ວ່າມັນເປັນແບບນັ້ນແທ້ບໍ່ ຫຼືວ່າບໍ່ເປັນເນາະ. ອັນນີ້ກໍບໍ່ຢາກໃຫ້ຫຼາຍໆຄົນແບບຕີຂ່າວໄປ ຫຼືວ່າແຊ ກົດໄລກົດແຊໄປ ໂດຍທີ່ແບບບໍ່ໄດ້ເບິ່ງຂໍ້ມູນຄວາມຈິງ ວ່າມັນເປັນເຫດການຈິງຫຼືບໍ່ ແລ້ວຄລິບທີ່ເພິ່ນເອົາມາລົງນັ້ນ ມັນເປັນຄລິບແທ້ຫຼືບໍ່ ມັນເປັນຄລິບຕັ້ງແຕ່ຖ່າຍໃນຊ່ວງໃດ ຕອນໃດ ໃນເດືອນໃດ ເຊິ່ງວ່າບາງທີອາດຈະເປັນຄລິບປອມ ແຕ່ວ່າອາດຈະມາປ່ອຍຢູ່ໃນສະຖານະການທີ່ມັນຍັງຄົງມີຄວາມຕຶງຄຽດຢູ່ລະຫວ່າງຊາຍແດນຢູ່ໃນປັດຈຸບັນນີ້ ກໍມີຄວາມເປັນໄປໄດ້ເນາະ. ເພື່ອບາງຄົນກໍມັກໃນການສ້າງຍອດໄລຍອດແຊ ສ້າງຍອດວິວພຽງເທົ່ານີ້ ກໍຖືວ່າມັນກໍເປັນສິ່ງທີ່ວ່າເຮົາຕ້ອງໄດ້ເບິ່ງເນາະ. ກົດກໍຂໍຢ້ຳອີກຕື່ມເທື່ອໜຶ່ງເນາະ ສຳລັບຢູ່ທີ່ຝັ່ງ ສປປ ລາວ ຢູ່ທີ່ຝັ່ງລາວ ຄົນລາວນີ້ ແຕ່ປັດຈຸບັນກໍຖືວ່າຍັງຄົງເບິ່ງຂ່າວ ຍັງຄົງຕິດຕາມຢູ່ເນາະ. ແຕ່ສະເພາະຢູ່ທີ່ປະເທດລາວນີ້ ສ່ວນໃຫຍ່ຫາກວ່າມີຂ່າວຊາຍແດນຈັ່ງຊີ້ກໍ ເຮົາກໍບໍ່ຄ່ອຍທີ່ຈະໄດ້ຕິດຕາມ ຫຼືວ່າຈະບໍ່ໄດ້ເບິ່ງວ່າມັນເປັນຂ່າວແທ້ຫຼືປອມຈັ່ງໃດ ກໍຕ້ອງໄດ້ເບິ່ງກັນ ຈາກການຢືນຢັນຈາກທາງພາກສ່ວນທີ່ກ່ຽວຂ້ອງ ຫຼືວ່າຈາກທາງກອງທັບລາວເທົ່ານັ້ນເນາະ ຈຶ່ງອາດຈະສ້າງຄວາມເຊື່ອຖືນະ ໃຫ້ກັບຄົນລາວເຮົາຈັ່ງຊີ້ເນາະ. ບາງທີມັນກໍເປັນຄວາມລັບທາງທະຫານຈັ່ງຊີ້ເນາະ ເຮົາກໍບໍ່ສາມາດທີ່ຈະໄປເວົ້າໂດຍທີ່ວ່າບໍ່ມີເຫດແລະຜົນ ແລະ ບໍ່ມີກົດໝາຍ ບໍ່ມີເຫດແລະຜົນ ແລະ ບໍ່ມີຫຼັກຖານຈັ່ງຊີ້ເນາະ. ແຕ່ວ່າສິ່ງທີ່ເຮົາໄດ້ເຫັນໄດ້ກໍມາຈາກຫຼັກຖານຈາກທີ່ວ່າ ກໍຈະມີທະຫານຊາຍແດນລາວທີ່ວ່າເພິ່ນໄດ້ມີການລົງການປະຕິບັດຕົວຈິງ. ອັນນີ້ເຮົາກໍເຂົ້າໄປເບິ່ງ ແລ້ວກໍໄປເບິ່ງຄອມເມັນຕ່າງໆ ທີ່ວ່າເພິ່ນໄດ້ມີການຄອມເມັນຢູ່ໃນໂຊຊຽວນັ້ນ ກໍເບິ່ງແລ້ວມັນກໍຮູ້ສຶກວ່າ ມັນກໍຍັງສະຖານະການ ນະ ປັດຈຸບັນນີ້ ຂໍຢືນຢັນເລີຍວ່າທາງປະເທດລາວ ແລ້ວກໍທາງກຳປູເຈຍກໍຍັງຄົງບໍ່ໄດ້ມີເຫດການທີ່ວ່າຈະຕ້ອງປະທະກັນເກີດຂຶ້ນຢູ່ທີ່ຊາຍແດນນັ້ນເອງເນາະ. ກໍຍັງຄົງຢູ່ໃນຂັ້ນຕອນໃນການທີ່ວ່າປັກເຂດໝາຍຫຼັກແດນທີ່ມັນບໍ່ເຂົ້າໃຈກັນຢູ່ເນາະ. ອັນນີ້ກໍທັງສອງປະເທດກໍຍັງຄົງໄດ້ມີທຳການປະຕິບັດກັນນັ້ນເອງເນາະ. ເອົາລະ ສຳລັບຄລິບນີ້ນະ ກົດເອງກໍມາຂໍສະແດງຄວາມຄິດເຫັນເນາະ ພຽງເທົ່ານີ້ເນາະ. ສຳລັບທ່ານໃດທີ່ວ່າມີຄວາມຄິດເຫັນກັນແບບໃດ ກໍຈັ່ງໃດກໍຝາກຄອມເມັນກັນເຂົ້າມາເດີເນາະ. ແລ້ວກໍກົດເອງກໍຕ້ອງຂໍເປັນກຳລັງໃຈເນາະ ໃຫ້ກັບ ໂດຍສະເພາະກໍແມ່ນທາງປະເທດໄທ ຖືວ່າເຖິງແມ່ນວ່າປັດຈຸບັນນີ້ ຄືເຮົາຈະເຫັນກໍຈະມີຂ່າວກ່ຽວກັບຊາຍແດນຈັ່ງຊີ້ເນາະ ກໍຂໍສົ່ງກຳລັງໃຈໃຫ້ກັບພີ່ນ້ອງຊາວໄທໝົດທຸກໆຄົນເນາະ ແລ້ວພ້ອມກັບທາງນາຍທະຫານ ຫຼືວ່າຜູ້ປະຕິບັດວຽກງານຕ່າງໆຈັ່ງຊີ້ເນາະ ອາດຈະໄດ້ຮັບຄວາມສູນເສຍ. ຄືກົດເອງກໍເຫັນຂ່າວໂຕນີ້ມາແລ້ວ ກໍສະນັ້ນກໍຢາກໃຫ້ເປັນກຳລັງໃຈກັບທຸກໆຄົນເນາະ. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.